ນອນແລ້ວບໍ່ແມ່? ສະບາຍດີ ສະບາຍດີ. ມາເດີ ມາເດີ. ໂດຍ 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 ຂອບໃຈຫຼາຍໆ. ໂອ້ ໂທ້ ໃຫ້ນີ້ມັກແບບນີ້ ຕ່າງປະເທດເດ້ນີ້ເນາະ. ເອົາ ອັນນີ້ ຜູ້ສູງອາຍຸ ແຕ່ເພິ່ນນັ້ນນະ ເນາະ ເງິນ 1000 ພີ່ນ້ອງເອີຍເນາະ. ສະມາຊິກວັດໃໝ່ໂພທິວົງ ໂດຍ ຕາມນີ້ເນາະ ຜູ້ເຖົ້າຜູ້ແກ່ຊື້ ໂອ້ຍເນາະ ເຮົາຊິກິນຫຍັງ ຊິຈັກຄວາມກິນບໍ່ບັດນີ້. ເອົາໄດ້ເຊີ ເຈົ້າ ໂດຍ ມາ ເອົາໄດ້ເຊີ ມີຍຳໄຂ່ມົດແດງບໍ່? ອ້າວ ແກງຂຽດນ້ອຍມີບໍ່? ບໍ່ມີ. ໂອ້ຍ ເຮັດໄດ້ໃສບາດນີ້. ເພິ່ນບໍ່ໄປ ເພິ່ນບໍ່ໄປໃສ. ພໍ່ຢູ່ລັດໃດ? ຢູ່ອອສເຕຣເລຍ ຢູ່ລັດວິກຕໍເຣຍ ເມລເບີນ. ລັດວິກຕໍເຣຍ ເວົ້າບໍ່ໄດ້ ລີ້ນແຂງ. ກິນນຳໝູ່ນີ້ກໍໄດ້. ເອົານ້ຳແຂງໃສ່ມາອີກບໍ? ໂອ້ຍ ບໍ່ພໍຮອດ 5 ນາທີກໍເບິດແລ້ວ ບໍ່ໃສ່ເປືອງກໍໄດ້. ຈະເວົ້າແຕ່ໄປທ່ຽວປະເທດເພິ່ນເລີຍ. ເຮົາຊິບໍ່ອາຍບໍ? ໃສ່ຜັກຫອມນຳບໍ່? ມາເດີພີ່ນ້ອງເດີ ກິນນຳກັນເນາະ. ອ້າວ ພີ່ນ້ອງເອີຍເນາະ ຮອດປາກເຊປາກຊ່ອງແລ້ວບາດນີ້. ອ້າວ ພີ່ນ້ອງເອີຍ ໂຜ່ມາປາກເຊພີ້ໃດເນາະ ຍັງທັນໄດ້ໄປທ່າແຕງ ພີ່ນ້ອງເອີຍ. ທັກທາຍສະບາຍດີຕອນຄ່ຳໆ ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີຕອນຄ່ອຍຄ່ຳລົງແລງ ມື້ນີ້ກໍໄດ້ເລີຍລົງມາປາກເຊ ພີ່ນ້ອງເອີຍ ບໍ່ໄດ້ເຂົ້າໄປທ່າແຕງ. ພໍດີມີພໍ່ລຸງ ພໍ່ທ່ານໜຶ່ງເພິ່ນໂທມາຫາບ່າວຕຽງ ເພິ່ນວ່າໃຫ້ບ່າວຕຽງນີ້ໄປເອົາເງິນແດ່ວ່າຊັ້ນເນາະ. ຜູ້ໃຫຍ່ຝາກເງິນມາ ໄປຊື້ເຄື່ອງຂອງແຈກຄົນວ່າຊັ້ນ. ໂອ້ ບ່າວຕຽງໄປແລ້ວພີ່ນ້ອງເອີຍເນາະ ແຮ່ງຢາກມີເຄື່ອງມີຂອງ ມີຜ້າຫົ່ມຜ້າແພແຈກພີ່ແຈກນ້ອງຢູ່ ຍາມໜາວຊ່ວງນີ້ກໍໄດ້ເນາະ. ເພິ່ນໂທມາຕັ້ງແຕ່ມື້ວານມື້ກ່ອນພຸ້ນແຫຼະພີ່ນ້ອງເອີຍ ເພິ່ນລົງມາປາກເຊເນາະ. ຕອນນີ້ກໍຄ່ຳມືດແລ້ວພີ່ນ້ອງເອີຍ ເພິ່ນນັດໃຫ້ໄປຫາຢູ່ໂຮງແຮມໝ່ອງພັກເພິ່ນພຸ້ນແຫຼະເນາະ ພີ່ນ້ອງເນາະ. ກໍຊິແລ່ນໄປຫາເພິ່ນມື້ນີ້. ໄປ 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 ເພິ່ນສົ່ງໂລເຄຊັນມາໃຫ້ແຫຼະ ໜ້າຈະນອນຢູ່ປາກເຊພີ້ແຫຼະຄືນໜຶ່ງພີ່ນ້ອງເອີຍ. ມື້ນີ້ກໍໄດ້ ມື້ອື່ນຊິຫວນກັບຂຶ້ນໄປທ່າແຕງເນາະ ເຮົາເດີນທາງແຕ່ເຊົ້າພີ່ນ້ອງເອີຍ. ມື້ນີ້ມັນເດິກມັນດື່ນແລ້ວ ບໍ່ຕ້ອງຊິໄຫວດອກ ໄປກໍໄດ້. ແລ້ວກໍມື້ອື່ນຈັ່ງນອນພີ້ ມື້ອື່ນຈັ່ງຄ່ອຍຫວນໆເມືອ. ຈັກເພິ່ນພັກຢູ່ໃສກໍ ຢູ່ໂຮງແຮມອີ່ສັງ ເພິ່ນສົ່ງມາໃຫ້ເບິ່ງຢູ່ ສົ່ງໂລເຄຊັນມາໃຫ້ຢູ່ເນາະ. ໄປ ຂັບລົດກ່ອນ ໄປເບິ່ງນຳກັນເນາະ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ໂຮງແຮມຈຳປາເມືອງຊັບ ເມືອງຊາກ ແມ່ນບໍ່? ເມືອງຊ້ຳ ອັນນີ້ບໍ່ວະ? ບໍ່ແມ່ນ ອັນນີ້ເນາະ ໄປສົ່ງ ມັນຄືພາໄປອີກ ມັນຄືພາວົນໄປ. ໂອ້ຍ ແມ່ນ ແມ່ນແລ້ວ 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 ເມືອງຊ້ຳ ເມືອງຊ້ຳ. ໂອ້ຍ ສິລິ ໄປເລີຍ ໄປ ຮອດ ໂທ້ ໂອ້ຍ ລົດ ບ່ອນຈອດລົດ ພີ່ນ້ອງເອີຍ ເນາະ. ໂຕ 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 ໄປ. ລົງຫາພໍ່ເພິ່ນກ່ອນ ໂທຫາເພິ່ນກ່ອນ ພີ່ນ້ອງເນາະ. ບໍ່ຮັບຈ້ອຍ ນອນຫຼັບແລ້ວບໍ່? ອ້າວ ບໍ່ຮັບພີ່ນ້ອງເອີຍເນາະ ເປັນຫຍັງເນາະຄືບໍ່ຮັບ? ມານອນບໍ່ເນາະ? ວ່າຊັ້ນໄດ້ເດິກ ວ່ານັດລາວ 10 ໂມງ ແຕ່ວ່າເຮົາມາຮອດກ່ອນອີກ ມາຮອດ 9 ໂມງເຄິ່ງ 3 ທຸ່ມເຄິ່ງເນາະ. ບໍ່ຮັບຈ້ອຍ. ນອນບໍ່? ຫ້ອງເບີຫຍັງ? ເພິ່ນບໍ່ຮັບພີ່ນ້ອງເນາະ. ແລ້ວຈ້ອຍ ນັດຄັກນີ້ເລີຍເນາະ ນັດວ່າຮອດ 10 ໂມງເດີ ລາວບອກລາວລໍຢູ່ພີ່ນ້ອງນີ້ເນາະ ແຕ່ວ່າຄືບໍ່ຮັບ ນອນບໍ່? ໂທຫາເພິ່ນກ່ອນແປັບໜຶ່ງ. ເອົ້າ ພໍ່ ສະບາຍດີ. ໂທຄືບໍ່ຮັບ? ແມ່ນ ເຮົາໂທຈົນ ໂອ້ຍ ເອົາຫູໃຫ້ເບິ່ງບັດພະ ຜ່ານກັບ ຜົມມີເສັງໂຄດຫຍັງນະ ຮະ ເດ້ ມີຈະລອຍຢູ່ ບໍ່? ເອີ ໂອ້ຍ ເຮົາໂທ ໃຊ້ໄວຟາຍໄປຈັກ ໂອ້ ເນັດບໍ່ຂຶ້ນໄດ້ຫັ້ນນະ. ແມ່ນບໍ່? ແມ່ນ. ໂອ້ຍ ບໍ່ໄດ້ ເຮົາໂທຈົນຫັ້ນນະ ພໍ່ເຫັນວ່າ 10 ໂມງແລ້ວ ພໍ່ກໍໂທຖ້າຢູ່. ໂອ້ ເຈົ້າພັກໃສບັດນີ້? ເພິ່ນເອົາຫູກ ຍັງທັນໄດ້ພັກເພາະ ຄືບໍ່ຈອງນີ້ເລີຍ. ພໍ່ຊິຈ່າຍໃຫ້ ມັນແພງບໍ່ຈັກ. ບໍ່ແພງ ບໍ່ແພງ. ສາມຫ້ອງມີແຕ່ 720,000 ນີ້. ໂອ້ ຫ້ອງເທົ່າໃດຍັງມີວ່າງຢູ່ບໍ່? ມາ ມາ. ເອົານີ້ ເອົາຫ້ອງໃຫ້ລູກທັງສອງຫ້ອງ. ໂອ້ ໄດ້ ໄດ້ ເອົາຕຽງດຽວ. ເອົາບໍ່? ສອງບໍ່? ແມ່ນໆໆ ອັນນັ້ນກໍໄດ້. ໄປຈ່າຍ ໄປຈ່າຍ ໄປຈ່າຍ. ໂອ້ ວ່າໄດ້ໃຊ້ໄວຟາຍເນາະ ມັນລົງມາມັນບໍ່ໄດ້ບາດນີ້. ເຫັນຢູ່. ໂອ້ ເຮົາກໍມີນັ້ນຢູ່ໃນຕຽງ. ບໍ່ພໍ ມີ. ອໍ ຕະໂກ້ກໍສັ່ງໂທຫາເຈົ້າເດີ. 35 ເຈົ້າຄືຮອດເຈົ້າຢູ່ຕະໂກ້. ບໍ່ ແມ່ນຕຶກ. ໝູ່ຮັກໝູ່ແຮງກັນເລີຍໂຕ. ບໍ່ ຄືກະຂາດແຕ່ວ່າມັນມາຊ່ວຍກັນຢູ່. ພໍ່ມາຈັກຄົນ? ມານຳກັນ ມາແຕ່ໂອສຕີສາມຄົນ. ໂອ້ ໂດຍ ໂດຍ. ສາມຄົນເລີຍ ມາທັງໝົດ 10 ກວ່າຄົນເໝືອ. ໂອ້ ແຕ່ລູກໆເມືອເບິດລະ. ໂດຍ ໂດຍ. ເພິ່ນນັ່ງຢູ່ຫ້ອງໃດລະ? ເອົາສອງຫ້ອງ ສອງຫ້ອງ. ມີແຕ່ຢູ່ເບື້ອງນັ້ນ. ຕຽງດຽວ ສອງຫ້ອງຕຽງດຽວ. ໂດຍ. ຕຽງດຽວ ຕຽງດຽວ. ໄປດ້ວຍກັນແປດນະ. ຊັ້ນແປດມີຕົວເນາະ. ນີ້ ໄປທີ່ລູກ. ອັນນັ້ນກໍ ຊັ້ນແປດ. ຊັ້ນແປດ. ມີລິບ. ໂອ້ ໂດຍ ມີລິບຢູ່. ໂອ້ 85 ກັບ ເດ້ ໄດ້ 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 ຊັ້ນແປດກໍໄດ້. ເທົ່າໃດ ທັງໝົດເທົ່າໃດ? 480,000 ເນາະ. 440,000. 440,000 ຊັ້ນດຽວກັນເລີຍ. ໂອເຄ ຂອບໃຈ ຂອບໃຈ. ຊັ້ນລຸ່ມມັນເບິດເນາະ. ເຈົ້າ. ຊັ້ນລຸ່ມບໍ່ມີເນາະ. ເພາະມັນບໍ່ມີດິນເນາະ ດິນຈອງບໍ່ໄດ້. ແມ່ນ ບໍ່ຂຶ້ນ. ລືມເອົາເບີໄວ້. ແມ່ນລາວຢືນຢູ່ນີ້ ແມ່ນລາວແທ້ໆ. ແມ່ນ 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 ຈື່ລາວ ບໍ່ແມ່ນລາວແທ້ນີ້ ຖາມລາວ. ມັນເອົາໄປແນບໃສ່ເຂົ້າໄປເລີຍ. ເພິ່ນນັ້ນເປັນ FC ຢູ່ແລ້ວ ຂ້ອຍເຄີຍເບິ່ງຢູ່. ແມ່ນບໍ່ ແມ່ນບໍ່ພໍ່? ອໍ ອັນນີ້ລູກຊາຍ ລູກຊາຍ. ໂອ້ ເຄີຍເບິ່ງທາງໃດ? ທາງຢູທູບບໍ່? ໂອ້ ເຂົາຈັກໆໝົດແລ້ວ. ໂອ້ ເບິ່ງເຂົາຕັ້ງເພງນະ ອັນນັ້ນເຈົ້າຮູ້ທີ່ໂຊເຟີລົດນະ ໄອ້ລັດສະໝີນະ. ເບີໂທບໍ່? ເອົາເບີໂທເຮົາກໍໄດ້ ບໍ່ເປັນຫຍັງ. 97539355 ເດີ ໂອເຄ. ໄດ້ ໄດ້ ໄດ້. ໂດຍ ໂດຍ ຂອບໃຈພໍ່. ເພິ່ນບໍ່ໄດ້ເຊື່ອມອິນເຕີເນັດ. ພໍ່ພັກຢູ່ຫ້ອງໃດ? ໂອ້ຍ ພັກນີ້ໃກ້ໆນີ້. ບໍ່? ໂອ້ ໂດຍ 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 ຂອບໃຈເດີພໍ່ເດີ. ຫາເຈົ້າກ່ອນ ຍັງຄິດຮອດເຈົ້າຢູ່. ບໍ່. ໂອ້ ມັນໂທບໍ່ໄດ້ເດ້ ບໍ່ມີໄວຟາຍ. ພໍ່ເຊື່ອມໄວຟາຍກ່ອນ. ຂອງຂ້ອຍຢູ່ພຸ້ນບໍ່? ແມ່ນຕຶກນັ້ນ. ໂອ້ຍ ຊັ້ນແປດ ກໍໄດ້ເຫັນວິວປາກເຊເທົ່ານັ້ນແລ້ວ ຊັ້ນແປດ ສຸດເລີຍບໍ່? ຊັ້ນເກົ້າ ຊັ້ນເກົ້າກໍໄດ້. ໂອ້ຍ ບໍ່ ບໍ່ແລ້ວ. ຊັ້ນແປດກໍເຫັນຢູ່ ເຫັນຢູ່ວິວ. ອໍ ໄປທາງພຸ້ນ ໄປທາງແຈກ ທາງພຸ້ນບໍ່? ໄປທາງແຈກ. ອໍ 813. 813 ເນາະ 813 813. ພໍດີເຫັນຕະຫຼາດເນາະ. ເຫັນຕະຫຼາດພຸ້ນແຫຼະພີ່ນ້ອງ ຕະຫຼາດລາວເຮືອງ ລາວເຮືອງ. ມາເຂົ້າມາເລີຍ. ໂອ້ ໂດຍ ໂດຍ. ເຂົ້າມາເລີຍ ເພາະວ່າຈັນ ໂດຍ ອໍ ນອນແລ້ວບໍ່ແມ່? ສະບາຍດີ ສະບາຍດີ. ມາເດີ ມາເດີ. ເບິ່ງໂທຫາໂຊເຟີລົດກ່ອນ. ໂອ້ ໂດຍ. ເຫັນເຈົ້າຄືກັນ FC FC. ແມ່ນບໍ່? ຫຼານຂ້ອຍ ຫຼານຂ້ອຍເປັນ FC ເບີໜຶ່ງເລີຍ. ໂອ້ ໂອ້ຍ ນ້ອງເມກ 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 ໂດຍ ໂດຍ ໂດຍ. ເພິ່ນຕຽມມາໂທບອກເດີ. ມາຮອດຕັ້ງແຕ່ 9 ໂມງເຄິ່ງພຸ້ນ. ໂອ້ ໄປໂທຫາພໍ່ບໍ່ໄດ້. ຫານັ່ງຮັບສາຍໜຶ່ງ. ແມ່ນ. ບໍ່ຮູ້ທຳຊື່ ຈົນໄປຖາມມັນເຈົ້າຂອງຕຶກພຸ້ນ ລາວວ່າບໍ່ເຫັນ ລາວວ່າ ລາວວ່າເຫັນຢູ່ແຕ່ມື້ວານນີ້ ແຕ່ວ່າມື້ນີ້ບໍ່ເຫັນ ລາວວ່າ. ນີ້ເດ້ ພໍ່ເອົາໄປ ເພິ່ນວ່າ ເຈົ້າວ່າແຕ່ຕ່າງປະເທດບໍ່ ບໍ່ມີຄົນຖາມຫາເຈົ້າ. ອໍ. ໂອ້ ເອົາໄປນັ່ງຕິ. ໂດຍ ໂດຍ ແມ່ ໂດຍ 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 ໂດຍ. ໂອ້. ໂອເຄ ໂອເຄ ຄຸຍກັບພໍ່ເພິ່ນກໍໄດ້ເນາະ. FC ຢູ່ເບິດ. ແມ່ ແມ່ ລົງມາ ມາຂ້າງໜ້າ ມາເນາະ. ບໍ່ເປັນຫຍັງ. ສະບາຍດີ ສະບາຍດີເອື້ອຍ ສະບາຍດີແມ່ ສະບາຍດີ ສະບາຍດີ. ນອນເບິດແລ້ວບໍ່? ໂອ້ ເພິ່ນມາຮອດ ມາແຕ່ເຊໂປນ ຜູ້ຍາວມາເລີຍ. ກິນເຂົ້າແລ້ວບໍ່? ຍັງ ດຽວຫາກິນກໍໄດ້. ໂອ້ຍ ໃກ້ໆນີ້ ໃກ້ໆນີ້ ຊິພາໄປ. ໂດຍ ໂດຍ ໂດຍ. ອາຫານກໍໝໍ້ຮ້ອນ. ໝໍ້ຮ້ອນ. ໄປກິນແຊບເດີ. ໂລ ຕຽງມາເລີຍເດ້ນີ້ ລົງມາເລີຍ. ລົງມາເລີຍ. ເອົາ ເພາະວ່າມີອັນນັ້ນ ມີຂອງໃຫ້ເລີຍ. ໂອ້. ມີຂອງໃຫ້ເລີຍ. ເມື່ອຍບໍ່? ເມື່ອຍຢູ່. ໄປ ຂີ່ລົດໄປໄກໆເນາະ. ໂດຍ. ແລ້ວຫົນທາງດີບໍ່? ບໍ່ດີປານໃດແມ່. ມັນໄປນຳພູນຳເຂົາ. ໂອ້. ເອົາ ຂອງເຈົ້າຄືຊິມາເຖິງວ່າໃຫ້ກິນຢູ່. ອັນໃດເນາະ? ໂອ້ ໂດຍ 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 ຂອບໃຈຫຼາຍໆ. ໂອ້ ໂທ້. ໃຫ້ນີ້ມັກແບບນີ້. ຕ່າງປະເທດເດ້ນີ້ເນາະ. ເອົາແບບນີ້. ລອງດູ ລອງດູດິ. ລອງເບິ່ງກັນ. ລອງດູ. ນີ້ກຸ່ມຜູ້ເຖົ້ານີ້ແຫຼະນີ້ ມັກແມ່ນຜູ້ສູງອາຍຸ ແຕ່ເພິ່ນນັ້ນນະ ຖ່າຍໄວ້ນີ້. ຝາກເງິນມານີ້ 1000 ດອນ. ເນາະ ໄດ້ແລ້ວເນາະ. ເຫັນວ່າ ເອົາ ແລ້ວຄວາມໃນໃຈ. ປາດໂທ້. ໂອ້ ພໍດີ ພໍດີເນາະ. ພໍດີ ງາມໆ. ໂອ້ຍ ປາກເລັກ 11 ງາມໆ ເດີ ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ສະບາຍດີ ສະບາຍດີ ສະບາຍດີ. ເກົ້າ 10 ເນາະ. ໂດຍ ຂອບໃຈ ຂອບໃຈ. ເອົາ ໂດຍ ໂດຍ ໂດຍ. ຈັບ ຈັບ ຈັບ. ໂອ້ຍ ມາຮອດແລ້ວເດີ ໂດຍ ໂດຍ. ໄດ້ຮັບແລ້ວເດີ ພໍ່ເພິ່ນມອບໃຫ້ແລ້ວເນາະ. ເງິນ 1000 ພີ່ນ້ອງເອີຍເນາະ. ສະມາຊິກວັດໃໝ່ໂພທິວົງ. ໂດຍ ຕາມນີ້ເນາະ. ຜູ້ເຖົ້າຜູ້ແກ່ແຫຼະ. ໂດຍ. ເພາະວ່າພໍ່ຂອງແທ້ເພິ່ນໄປຊ່ອຍຄົນທຸກຄົນຍາກ. ອັນນີ້ໃຫ້ຊື້ຫຍັງຊ່ອຍ? ແລ້ວແຕ່ເລີຍ. ໂອ້. ແລ້ວແຕ່ຕາມອັດທະຍາໄສເລີຍ. ເພາະວ່າລູກມັນກໍ ມັນໜາວແລ້ວ ຊິໄປຊື້ຜ້າຫົ່ມ. ອັນນີ້ເປັນຂອງພໍ່ເອງເດີ. ຊື້ຜ້າຫົ່ມແຈກ ຂອງພໍ່ເອງ ນ້ອງເພິ່ນເນາະ. ຂອງພໍ່ເອງນີ້ມັນເປັນເງິນອາເມລິກາຂອງພໍ່. ໂອ້ ໂດຍ ໂດຍ ໂດຍ. ອໍ ອັນນີ້ອອສເຕຣເລຍເນາະ. ອອສເຕຣເລຍ. ອອສເຕຣເລຍ. ອັນນັ້ນ ໃສ່ໆ ພໍ່ໄປແລກ ພັນໜຶ່ງໄດ້ 14 ລ້ານ. ບໍ່ ພັນໜຶ່ງເງິນອາເມລິກາໄດ້ສອງ. ອັນນີ້ຄ່ານ້ຳມັນລົດເນາະ ໜຶ່ງ. ໂອ້ຍ ຂອບໃຈ ຂອບໃຈ. ເອົາ ສອງ ເອົາ ໃຫ້ເມກ ໂດຍ ເອົາໃຫ້ເມກກິນເຂົ້າຕົ້ມມັນ. ໂດຍ ໂດຍ ຂອບໃຈຫຼາຍໆ ເນາະ. ໂອ້ຍ ເປັນ ອັນນີ້ແມ່ນຊື້ເຄື່ອງຊື້ຂອງ ແຈກຄົນທຸກຄົນຍາກ ມີແຕ່ໄປຊື້ຜ້າຫົ່ມມາແຫຼະພີ່ນ້ອງ. ຈັ່ງໃດກໍໄດ້. ຊ່ວງນີ້ເຮົາກໍຊິແຈກຜ້າຫົ່ມ ມັນໜາວບ້ານເຮົາ. ໜາວບໍ່? ບ້ານຂ້ອຍບໍ່? ບໍ່ ຢູ່ນີ້ແຫຼະ. ບໍ່ ບໍ່ໜາວ. ທຳມະດາເນາະ. ເພາະວ່າມັນລຶ້ງ. ເພາະວ່າຢູ່ພຸ້ນມັນໜາວກວ່າເນາະ. ໂດຍ ໂດຍ. ແຕ່ວ່າບ້ານເຮົານີ້ໜາວແລ້ວຊ່ວງນີ້. ໂອ້ ງາມພີ່ນ້ອງ. ໂອ້ ແຕ່ວ່າແພງບໍ່ຈັກພໍ່? ເຕີບໜຶ່ງ. ເຕີບໜຶ່ງ. ວ້າ ໄດ້ໃສ່ເສື້ອຕ່າງປະເທດເລີຍພີ່ນ້ອງເອີຍ ບາດນີ້ອຸ່ນເນາະ. ພໍດີເຈົ້າເລີຍເນາະ ຂ້າຕ້ອງແທກໃສ່. ໂດຍ ພໍ່ກໍຄືຊິເບິ່ງຄັກຢູ່ເນາະ. ເຈົ້າມັກການນັ້ນການນີ້ ມາເບິ່ງ ໂອ້ຍ ລາວຕ້ອງມັກແຫຼະ ມັກການນັ້ນການນີ້. ໂດຍ ໂດຍ. ງາມ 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 ເປັນ ໄອ້ນັ້ນລົງມາເລີຍ. ໂອ້ຍ ເອີຍ ມັນເຂົ້າກັນເລີຍນີ້ ມັນຖ່າຍເລີຍນີ້. ໂອ້ຍ. ໂອ້ ພີ່ນ້ອງ ຊິພາຍ່າງເພິ່ນ ພາເພິ່ນຍ່າງໄປກິນເຂົ້າ ບໍ່ໄດ້ກິນເຂົ້າເລີຍຫວາ? ຍັງບໍ່ໄດ້ກິນເຂົ້າຫວາ? ໂດຍ ລູກຄຳວ່າພໍ່ 9 ໂມງປາຍ ມື້ນັ້ນເພິ່ນງໍຫາບໍ່ໄດ້ ເຂົ້າມາຮອດ 9 ໂມງເຄິ່ງ ເຂົາ ຢ່າວ່າພໍ່ຢາກນອນກໍນອນກໍໄດ້ເດ້ ລູກໄປຫາກິນກໍໄດ້ ຢ້ານວ່າ ມັນ ອໍ ຊິໄປສົ່ງໃສ່ຮ້ານນີ້ ໂອ້ ຢ້ານວ່າລຳບາກ ເອີ ເຈົ້າບໍ່ເຫັນ ຮອດເວລານອນ ດຽວລູກ ພາໄປ ພາຍ່າງໄປຜູ້ດຽວ ບໍ່ຮອດ 5 ນາທີເນາະ. ໂອ້ ອັນນີ້ໝວກ ໝວກໃຜ? ໝວກ ເອີ ໝວກໃຫ້ເຈົ້າ. ໂອ້ ໂດຍ ໂດຍ ຂອບໃຈ ຂອບໃຈ. ໄປພີ່ນ້ອງ ຂອບໃຈເດີແມ່ເດີ. ເອີ ບໍ່ໄປກິນເຂົ້ານຳກັນບໍ່? ອໍ ໂດຍ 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 ຂໍໂທດຫຼາຍໆ ມາລົບກວນເວລານອນ. ໂດຍ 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 ໂດຍ. ມື້ໃດກັບເຈົ້າ? ກໍມື້ອື່ນຊິກັບວຽງຈັນ. ໂອ້ ມື້ອື່ນເມືອວຽງຈັນເນາະ. ແລ້ວວັນທີ 28 ກັບອົດສະຕຣາລີ. ໂອ້ ໂດຍ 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 ເດີນທາງປອດໄພເດີແມ່ເດີ. ໂດຍ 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 ຂອບໃຈ ຂອບໃຈ. ໄປ ອັນນີ້ໄປ ເອົາອັນນີ້ໄປໄວ້ລົດກ່ອນກໍໄດ້. ເອົາເສື້ອໄວ້ລົດກ່ອນເດີພໍ່ເດີ ຄາວໜຶ່ງ. ໂດຍ ໂດຍ ພີ່ນ້ອງເນາະ ບ່າວຕຽງກໍກຳລັງຊິໄປກິນເຂົ້າເນາະ. ໄດ້ຮັບເງິນມາແລ້ວພີ່ນ້ອງເອີຍ 1,000 ອອສເຕຣເລຍ. ດຽວມື້ອື່ນຊິໄປແລກ ແລ້ວກໍໄປຊື້ເຄື່ອງຊື້ຂອງໄປແຈກເລີຍເນາະ. ເປັນ ເພິ່ນຂຽນມາບອກນີ້ ຂ້າພະເຈົ້າຕົວແທນກຸ່ມເນາະ ສະມາຊິກຜູ້ສູງອາຍຸຂອງວັດໃໝ່ພູທວງ ບໍ່ ພຸດ ພຸດ ພຸດທະວົງ ພຸດທະວົງ ແຕ່ວ່າເພິ່ນບໍ່ມີສະຫຼະອະເນາະ. ໂດຍ ມີສະຫຼະອະ ພຸດທະວົງ ອີຫຍັງນີ້ ມີ ອໍ ຊິຂໍມອບເງິນ 1,000 ຊ່ວຍເຫຼືອຄົນທຸກຍາກ ຄົນຈົນ ທຸກຍາກ ແລ້ວກໍຈົນທ້າຍໆເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນເບິດສູ່ຄູ່ທຸກຄົນ ເພິ່ນກໍບໍ່ໃຫ້ອອກຊື່ອອກສຽງ ທີ່ໄດ້ຝາກເງິນຝາກຄຳມາທາງພໍ່ລຸງ ມອບໃຫ້ທາງບ່າວຕຽງໄດ້ຮັບຮຽບຮ້ອຍແລ້ວເດີ 1,000 ອອສເຕຣເລຍ. ກໍຂໍຂອບບຸນຂອບຄຸນໃຫ້ຜູ້ໃຫຍ່ໃຈບຸນຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໃຫ້ມາຜ່ານ ມານຮ້າຍຢ່າໃຫ້ມາບຽດ ແລະ ຂີ້ດຽດຈັງໄລຢ່າໃຫ້ມີມາໃກ້. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປ. ສາທຸ ຂອບອົກຂອບໃຈຫຼາຍໆ ໄດ້ຮັບແລ້ວເນາະ. ໄປ ເຮົາຊິໄປກິນເຂົ້າກ່ອນ ທາງພໍ່ເພິ່ນຊິພາໄປກິນເຂົ້າ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ ໄປກິນເຂົ້າ ພໍ່ເພິ່ນພາໄປກິນເຂົ້າ. ໄປ ໃຊ່ ໃຊ່ ລົບກວນເວລານອນໄປຈັກເນາະ. ບໍ່ໄດ້ນຸ່ງເສື້ອກັນໜາວ ລົດພໍ່ຂີ່ມາຄັນໃດ? ລົດຕູ້ຄັນໃດ ແປະກັນນັ້ນແຫຼະ. ອໍ ໂດຍ ໂດຍ ຈອດໃກ້ກັນພໍດີ. ເສື້ອນີ້ນອນຂ້າງຫຼັງ. ໂອ້ຍ ດຽວບຸນທາດຫຼວງ. ໂອ້ ບຸນທາດຫຼວງ ລູກຫຼານມາເບິດທຸກຄົນ. ມ່ວນຢູ່ບໍ່ພໍ່? ໂອ້ຍ ມ່ວນ. ບໍ່ເຄີຍໄປຈັກເທື່ອເດ້ລູກກໍໄດ້. ວ່ານະ ອ້າຍນ້ອງນຳກັນແປດຄົນມາພໍ້ກັນຈັກຄັ້ງ ໃນຮອບ 50 ປີ. ໂອ້ ຮອບ 50 ປີເລີຍເນາະ. ເອີ ຮອບ 50. ປາໂທ້ ພີ່ນ້ອງເອີຍ. ໄດ້ກໍພໍ ບໍ່ ອອກມາໄດ້ຈັກໂມງ? ເຮົາມາປະມານ 4 ໂມງນີ້ແຫຼະ. ໂດຍ. ໂອ້ ແຕ່ວ່າທາງມັນຍາກຫຼາຍແຖວຕາໂອ້ຍ. ໂອ້ ແຖວເມືອງນອງ ເມືອງນອງ ໄຄຕົວນັ້ນນີ້ມາຫາຕາໂອ້ຍ. ມາແຕ່ຕາໂອ້ຍ. ແມ່ນ. ມື້ວັນທີ 24 ເຮົາກໍຊິລົງເມືອງອັນນັ້ນພຸ້ນເດ້. ໂອ້ ໄປທາງຫ້ວຍພຸ້ນນະ. ບໍ່? ແມ່ນ ທີ່ເຂົ້າສາລະວັນກ່ອນ. ອໍ ໂດຍ ໂດຍ ພວກໂຄງການເດ້. ຍາກໆຈັກໜ່ອຍທາງນະ ລົດພ່ວງຫຼາຍນະ. ເນີ້ຍ ທາງເພິ່ນທັນໄດ້ສ້ອມແປງ. ເຂົ້າສາລະວັນໄປເອົາອັນນັ້ນ ໄປເອົາພະນັກງານຢູ່ສາລະວັນເດ້. ໂອ້ ວ່າຊິໄດ້ຂຶ້ນພູຫ້າຫຼັກຫັ້ນອີກ ເອົາລົດຕູ້ໄປ ມື້ນັ້ນເອົາລົດກະບະມາ. ຢູ່ນີ້ບໍ່ພໍ່? ປ້າ ຄືຫຼູແທ້. ໂອ້ ມາກິນເມື່ອກີ້ນີ້ແຫຼະ. ບໍ່? ຂະໜາດລົດປືນ ໂອ້ ດີຢູ່. ອາໂທ້ ພີ່ນ້ອງເອີຍ ປາລ້ຽງປາ ລ້ຽງປາ. ປາງາມເນາະ. ບ້ານພໍ່ກໍລ້ຽງປາຄືກັນ. ໂອ້ ໃຫຍ່ສ່ຳນີ້ປາພໍ່ກໍໄດ້. ໂດຍ. ເພິ່ນບໍ່ປິດແລ້ວບໍ່ເນາະ? ປ້າໂທ້ ພີ່ນ້ອງເອີຍ ປ້າ ຄືຫຼູຫຼາແທ້ບາດ. ຈີນ ໂດຍ ມັນຕົວເກົ່າແຫຼະ. ໂອ້ ອາຫານຈີນບໍ່? ໃຫ້ກໍໄດ້ກິນ. ເອົ້າ ແຕ່ກໍຄຸ ໂອ້ ໂດຍ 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 ພໍ່ ເສຍ ເອົາ ໃຈຊອບແລ້ວເດີ ມັກໄປສັ່ງເອົາ. ສາມຄົນເດ້ເຈົ້າ. ສີ່ຄົນ. ບໍ່ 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 ພໍ່ ໂດຍ ພໍແລ້ວ ມີແຕ່ພໍ່ລູກສອງຄົນນັ້ນ ສັ່ງເອົາໂລດ. ໂອ້ ພໍ່ ກິນນຳ ວ່າເປັນມານັ່ງພາວາຊື່. ໂອ້ຍເນາະ ເຮົາຊິກິນຫຍັງ ຊິຈັກຄວາມກິນບໍ່ບັດນີ້. ອັນໃດແຊບກໍເອົາໂລດແຫຼະ. ມັນຄືຫຍັງນ້ອງອັນນີ້? ມັນຄືໝາລ່າຮອດພອດ ມັນເປັນແບບເປັນໝາລ່າເດ້ເຈົ້າ. ແຊບບໍ່? ແບບອາຫານຈີນໆເນາະ. ກໍບໍ່ເຊີງຈີນດອກ ມັນກໍມີຊີ້ນ ມີປາໝຶກ. ຈັດການ ເອົາໃຫ້ຄົນ ຂອບໃຈເດີສາວ. ໂດຍ. ມາ ໄປເລີຍຈ້ະ. ມີຢຳໄຂ່ມົດແດງບໍ່? ອ້າວ ແກງຂຽດນ້ອຍມີບໍ່? ບໍ່ມີ. ໂອ້ຍ ເຮັດໄດ້ໃສບາດນີ້. ອັນນີ້ສັ່ງນ້ຳຫຍັງ? ນ້ຳເປົ່ານີ້ແຫຼະພໍ່ ນ້ຳເປົ່າກໍໄດ້. ອັນນີ້ນ້ຳເປົ່າ ແລ້ວໃສ່ນ້ຳ ອັນນ້ຳມັນນີ້ ເຮົາເລືອກໄດ້ບໍ່ ຫຼືເລືອກບໍ່ໄດ້? ໂດຍ ເລືອກໄດ້ເດີເຈົ້າ. ສ່ວນຢູ່ໃສ? ເພາະວ່າອ້າຍກິນເຜັດບໍ່ໄດ້ນະ. ໂອ້ ອ້າຍຊິເລືອກນ້ຳຊຸບບໍ່? ນ້ຳຊຸບ ນ້ຳຊຸບ. ໂດຍ ມີແຕ່ອັນເດີເຈົ້າ ເປັນນ້ຳຊຸບເຜັດ. ຫຶ? ນ້ຳຊຸບເຜັດມັນຈະບໍ່ເຜັດ. ມັນມີຈັກແບບນ້ຳຊຸບ? ມີແບບດຽວບໍ່? ອັນນີ້ພໍ ນ້ຳຊຸບໝາກເລັ່ນມັນກໍບໍ່ເຜັດ. ພໍແລ້ວ ພໍແລ້ວ. ນ້ຳຊຸບໝາລ່ານະເຜັດ. ນ້ຳຊຸບເຫັດໝາລ່າ ເປັນແນວໃດ? ນ້ຳຊຸບເຫັດໝໍ້ນ້ອຍ. ເຮົາກິນແຊບເລີຍເນາະ. ໂຕໃດບໍ່ເຜັດ? ນ້ຳຊຸບ ໂຕນີ້ບໍ່? ເອົາໂຕນີ້ກໍໄດ້. ໂດຍ. ເອົາໂຕບໍ່ເຜັດ. ເຫັດກັບໝາລ່າບໍ່ເຈົ້າ? ຮະ? ເຫັດກັບໝາລ່າບໍ່? ແບ່ງເຄິ່ງກໍໄດ້ບໍ່? ໂດຍ. ໄດ້ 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 ເອົາໂຕບໍ່ເຜັດ. ພໍ່ກິນຫຍັງມື້ກີ້ນີ້? ໂອ້ຍ ສຳມະພີ ສຳມະພີ ຊີ້ນກໍມີ ຫຍັງກໍມີ ນົມໝູເນາະ. ເອົາປາກໍໄດ້ມາໃຫ້ອ້າຍ. ຮະ? ປາມັນຈະມີສອງປະເພດເດີຈ້ະ. ປາ ຈະເປັນຊີ້ນປາລຳໂຕກັບປາ ປາລຳ ມັນເປັນແບບໃດປາລຳ? ຊີ້ນແບບຊີ້ນປານີ້. ມັນມາແຕ່ຢູ່ເມືອງລາວເຮົານີ້ບໍ່? ໂດຍ. ມັນຢູ່ໃສ ອ້າຍຄືບໍ່ເຄີຍເຫັນ? ມັນເປັນແບບໃດປາລຳ? ຄົນຈີນເຂົາເອີ້ນປາ ບ້ານເຮົາເອີ້ນປາຫຍັງ? ປານິນບໍ່? ປານິນ ປານິນ. ໂອ້ຍເນາະ ປານິນກໍວ່າປານິນຕົວະ. ເອົາປານິນ ເອົາປານິນສອງຈານ. ໂດຍ. ແລ້ວກໍເອົາອັນນີ້ ກະເພາະບໍ່? ກະເພາະປາ. ເອົາຍໍກໍໄດ້. ໃບໜຶ່ງເນາະ ສະໄບໜ້າ. ໂດຍ. ອີຫຍັງແຊບນ້ອງ ແນະນຳອ້າຍໜ່ອຍກວ່າ. ແນະນຳເລີຍ ຈະເປັນຊີ້ນໝູສະໄລເດີ ຊີ້ນໝູສາມຊັ້ນ. ໂອ້ ສາມຊັ້ນບໍ່ເອົາ ອ້າຍຕຸ້ຍເລີຍ. ຊີ້ນງົວສະໄລ ອັນໜ້ານີ້ເດີເຈົ້າ. ຮະ? ໂດຍ ຊີ້ນງົວສະໄລ. ຊີ້ນງົວສະໄລ ບໍ່ເອົາຊີ້ນນະ. ຊີ້ນແກະນ້ອຍ. ຮະ? ຊີ້ນໄກ່ນ້ອຍ. ຊີ້ນແກະນ້ອຍ. ແກະນ້ອຍ. ໂດຍ. ຊີ້ນແກະ. ໂດຍ. ແກະອີ່ຫຼີນີ້. ໂດຍ. ເຮີ້ຍ ມັນເປັນຕາກິນບໍ່? ໂດຍ. ລອງເບິ່ງ. ມັນບໍ່ຂິວຫຍັງບໍ່? ນ້ອງເຄີຍກິນບໍ່? ບໍ່ ບໍ່ຂິວ. ເອົາບໍ່? ແມ່ກິນບໍ່? ລອງເບິ່ງບໍ່? ພໍ່ເຄີຍກິນຢູ່ບໍ່? ກະກິນ ກິນປະຈຳເນາະ. ເອີ ບໍ່ຂິວ. ເອົາ ລອງເບິ່ງກໍໄດ້ ລອງເບິ່ງ. ໂດຍ. ບໍ່ເຄີຍກິນຈັກເທື່ອເດ້ພີ່ນ້ອງເອີຍເນາະ. ພໍລະມັ້ງ. ເຮົາຊິເຮັດຜັກເດ້ເຈົ້າ. ຜັກບໍ່? ໂດຍ. ເອີ ນີ້ນົມໝູບໍ່? ເອີ ເອົານົມມາໃຫ້ອ້າຍນີ້. ເອີ ແຊບເລີຍນົມໝູເນາະ. ເຮົາກໍສັ່ງເນາະ. ແຊບດີ. ເອີ ຄ່ອຍດີ ຄ່ອຍດີ. ແລ້ວກໍເອົາຜັກຫັ້ນແຫຼະບາດນີ້ ກິນຜັກເຍີະໆ. ເອົາອັນນີ້ແຫຼະ. ໂດຍ. ຈານໜຶ່ງ ແລ້ວກໍຜັກບົ້ງ. ໂດຍ. ມາ ແລ້ວກໍວຸ້ນເສັ້ນກໍໄດ້. ໂດຍ. ເສັ້ນ ກິນຜັກ. ມີເຫັດເຂັມບໍ່? ໂດຍ ຕົວນີ້ເລີຍເຈົ້າ. ເອີ ເຫັດເຂັມກໍໄດ້ສອງອັນ. ໂດຍ. ໂດຍ ເອົາສ່ຳນີ້ກ່ອນກໍໄດ້ເນາະ. ໂດຍ. ໂດຍ ພໍ່ກິນຫຍັງບໍ່? ບໍ່ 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 ອີ່ມເລີຍ. ອັນ ອ້າຍ ອັນ ກິນຫຍັງບໍ່? ເອົາໄປ ເອົາດອກກັນເວີຍ. ກິນໄດ້ເລີຍ ກິນໄດ້ ກິນໄດ້. ກິນອີກຢູ່ໜ້ອຍໜຶ່ງ. ເອີ ໂດຍ ໂດຍ ກິນນຳກັນເດີ. ເຄື່ອງດື່ມເດ້ ພໍ່ເອົາຫຍັງບໍ່? ອັນນ່າ ພໍ່ເອົາຕົວນີ້ຊັ້ນ. ເປັບຊີເນາະ. ເອີ ໂດຍ ເປັບຊີ ຕົວດຳນະ. ຕົວດຳ. ເອີ ບໍ່ມີນ້ຳຕານເນາະ. ແມ່ນລະ. ສອງ ສອງ. ໂດຍ. ນ້ອງເມກເອົາບໍ່? ຊິວມີນ້ຳຕານ ເອີ ສາມກໍໄດ້. ເອີ ສາມ. ອັນນີ້ ນີ້ເຂົ້າຜັດບໍ່? ເຂົ້າຜັດຫຍັງ? ເຂົ້າຜັດທຳມະດາເລີຍ ແຕ່ມັນຈະເປັນຕາມຮູບເລີຍ. ເປັນແບບຄືຮູບເລີຍເນາະ. ໂດຍ. ເອີ ເອົາລອງເບິ່ງຈັກຈານກໍໄດ້. ໂດຍ. ເພາະຢາກກິນອັນນີ້ຍັງບໍ່ແລ້ວ. ນ້ອງເມກເອົາບໍ່ເຂົ້າຜັດ? ໂດຍ. ເອົາຢູ່ບໍ່? ບໍ່ ເອີ ລອງຈານໜຶ່ງກໍໄດ້ ດຽວແບ່ງກັນກິນ. ໂອເຄ ສ່ຳນີ້ກ່ອນກໍໄດ້ເດີ. ໂດຍ ເດີ ຂໍອະນຸຍາດເດີເຈົ້າ. ເດີ. ເປັນພວກເບຍບໍ່ເອົາບໍ່ເຈົ້າ? ຫື? ເບຍຕົວນີ້ແມ່ນສີ່ແຖມ ເບຍ ເບຍ. ອ້າຍບໍ່ກິນເບຍ. ໂດຍ. ໂດຍ ຂໍອະນຸຍາດ. ໂດຍ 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 ໃຊ່. ເພາະວ່າໄອ້ໂກ້ມັນບອກວ່າພາພໍ່ມາຫາ. ໂດຍ. ໄປບ້ານ ຢູ່ໃກ້ກັນກັບພໍ່ລຸງໂປ້ບໍ່? ກະບໍ່ໃກ້ປານໃດ. ອໍ ແຕ່ວ່າຕິດຕໍ່ກັນຢູ່ເນາະ. ຕິດຕໍ່ກັນ ເພາະວ່າມີບຸນມີຫຍັງລາວກໍມາຫາ. ໂອ້. ບຸນວັດບຸນຫຍັງຫັ້ນນະ. ໂດຍ ໂດຍ ໂດຍ. ແຕ່ວ່ານີ້ລາວວ່າອັນນັ້ນ ເພິ່ນຢາກເຮັດວັດໃຫ້ມັນແລ້ວ ເພິ່ນວ່າ. ໂອ້ຍ ມັນ ວັດອັນ ມັນບໍ່ມີເຈົ້າອາວາດຢູ່ຫາ ບ້ານດົງບັກຢາງຫັ້ນບໍ່? ເອີ ບ້ານດົງບັກຢາງ. ໂອ້ ໂດຍ ໂດຍ. ເຈົ້າອາວາດເພິ່ນໄປໆມາໆຢູ່ເນາະ. ແມ່ນ. ຢູ່ເລີຍບໍ່ຢູ່ ເຈົ້າອາວາດ. ກໍວ່າລູກກໍຢາກອັນນັ້ນຢູ່ ພີ່ນ້ອງເອີຍເນາະ. ອັນເຈົ້າອາວາດບໍ່ຢູ່ ໄປຕິດຕໍ່ຢູ່ໃດເນາະ. ໂດຍ. ມັນຈັ່ງໃດ ກໍມີພະຫຼາຍອົງຢູ່ ເພິ່ນວ່າຢາກມາຢູ່ຫັ້ນນະ ລູກກໍວ່າ ເອີ ມາກໍມາ ກໍວ່າໄດ້ຊິໄປຖາມເບິ່ງເພິ່ນຢູ່. ເພິ່ນເວົ້າ. ໂດຍ. ເອີ ບໍ່ຍາກດອກ ວັດວານີ້ມັນສັດທາເພິ່ນເນາະ. ໂດຍ. ຜູ້ເຂົາເຈົ້າມີສັດທາຫຼາຍ ດີບໍ່ດີ ມັນບໍ່ແນ່ດອກ ຜູ້ດຽວເຂົາເຈົ້າກໍເຮັດ. ໂດຍ ໂດຍ. ໄປເອົາຊ່ອຍຄົນທຸກຄົນຍາກກ່ອນ. ໂດຍ. ຜູ້ທີ່ເຂົາເຈົ້າ ຜູ້ເພິ່ນບໍ່ມີກິນກ່ອນເນາະ ຂາດແຄນກ່ອນ ບໍ່ມີກິນ. ໂອ້ຍ ພີ່ນ້ອງເອີຍ ຄັ້ງແລກໄດ້ກິນອາຫານຈີນ. ເຈົ້ານີ້ໂດນເລີຍ. ບໍ່ ເອີ ຄອມເມັນເລັກຄອມເມັນໜ້ອຍມາຕະຫຼອດຢູ່. ຄອມເມັນເລັກຄອມເມັນນ້ອຍ. ບໍ່ກ້າຄອມເມັນຫຼາຍ. ບໍ່ຄອມເມັນຫຼາຍເດ້ ຄອມເມັນເລັກຄອມເມັນໜ້ອຍ. ໂອ້ ເພາະວ່ານີ້ ເພາະວ່າເກງໃຈນະ. ໂດຍ. ເຮັດຄົນຊ່ອຍຄົນເກງໃຈພໍທີ່ສຸດອະ. ໂດຍ. ເພາະອັນນ່າ ຊ່ອຍວັດພຸ້ນເດ້ ຕັ້ງແຕ່ປີ 02 ພຸ້ນເດ້. ໂອ້. ເປັນນາຍຄັງ. ໂດຍ ໂດຍ. ເກັບກຳເລື່ອງເງິນນີ້ແບບວ່າທຸກບາດທຸກສະຕາງບໍ່ໃຫ້ມີຕົກຫຼົ່ນ. ໂອ້. ກໍຊັ້ນເຂົາເຈົ້າກໍບໍ່ໄວ້ເນື້ອເຊື່ອໃຈປານນີ້ ອາຍຸເຮົາມັນຫຼາຍແລ້ວກໍໄດ້ຖ່າຍໃຫ້ພວກໜຸ່ມພວກນ້ອຍເຂົາ. ໂດຍ ໂດຍ. ອັນ ຂໍອະນຸຍາດຖາມເພື່ອ FC ບໍ່ຮູ້ ອັນ ພໍ່ຊື່ວ່າແນວໃດ? ຖ້າວ່າຊື່ແທ້ໆແມ່ນ ອັນນ່າ ຊື່ກຸສົນ ມະນີລັກ. ພໍ່ ຢູ່ເມືອງລາວນີ້ນະ. ໂດຍ. ແລ້ວບັດນີ້ຄັນຊື່ໂອສວີນີ້ ເພາະວ່າໄປແນະນຳຊື່ຄົນອື່ນ ຊື່ຄຳພຽນ ຄຳມີ. ຄຳພຽນ ຄຳມີ. ເອີ ນາມສະກຸນຂອງເຮົາດອກ. ໂອ້ ເພາະວ່າອັນນ່າ ເວົ້າຕາມຊື່ໂລດ ເພາະວ່າ ໂດຍ ໂດຍ ໂດຍ. ອັນນ່າ ພໍ່ຕູ້ອວດ. ໂດຍ. ເປັນອັນນ່າ ປູ່. ໂດຍ ໂດຍ. ພໍ່ຂອງອັນນ້ອງເຂີຍ ລາວຮັບປະກັນເອົາພໍ່ນີ້ໄປ. ໂອ້ ເອີ ແລ້ວກໍເລີຍໃສ່ນາມສະກຸນນຳເພິ່ນ. ໂດຍ. ເຮົາກໍບໍ່ລືມບຸນຄຸນເພິ່ນດອກ ແຕ່ເພິ່ນກໍເສຍໝົດລະ. ໂດຍ ໂດຍ. ຂອງເມຍ. ບໍ່ ເປັນຄົນສາບສັນຊາດຜູ້ໃດ? ໂອ້ ສັນຊາດໃດແດ່? ໄທ. ບໍ່? ນາຍໂກສົນມະນີລັດ. ໂອ້ ໄທ. ອັນນີ້ມີຢູ່ໃນທະບຽນບ້ານເລີຍ. ໂອ້ ຈະມີລາວພ້ອມ? ລາວນີ້ພໍ່ມາຢູ່ຕັ້ງແຕ່ພຸ້ນ ອັນນ່າ ມາຮຽນຫັ້ນນະ. ໂອ້ ບັດເກີດເດ້ ພໍ່ເກີດຢູ່ໃສ? ຂໍໂທດເດີ. ເກີດຢູ່ໄທ. ເກີດຢູ່ໄທ. ຢູ່ ໂອ້ ອັນນ່າ ອຳເພີສີຊຽງໃໝ່ ຈັງຫວັດໜອງຄາຍ. ໜອງຄາຍເນາະ. ໂອ້ ເພາະວ່າອັນນັ້ນນ່າ ເອົາພໍ່ນີ້ກໍເປັນຄົນອຳເພີທ່າບໍ່. ໂອ້ ເອົາແມ່ນີ້ເປັນຄົນອຳເພີສີຊຽງໃໝ່. ໂດຍ. ພໍ່ຂອງແມ່ເປັນໄທສີໄຄ. ໂດຍ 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 ໂອ້ ລາວເຄິ່ງ ລາວເຄິ່ງໄທເຄິ່ງ ເນາະ ແມ່ນີ້. ແລ້ວບັດນີ້ລູກສາມຄົນນີ້ຊິເກີດຢູ່ໄທ ມີອ້າຍຊື່ອັນນ່າ ອາຈານກົນ ມະນີລັດ ລາວເປັນອາຈານ. ໂດຍ ໂດຍ. ແລ້ວກໍເອື້ອຍຊື່ມົງຄົນ ມະນີລັດ. ໂດຍ ແລະ ໂດຍ ນາຍໂກສົນ ມະນີລັດ ນັ້ນແມ່ນພໍ່ນີ້. ໂອ້ ນອກນັ້ນແລ້ວເກີດຢູ່ລາວໝົດ. ໂດຍ ໂດຍ. ແລ້ວມີອ້າຍນ້ອງກັນແປດຄົນ. ໂດຍ ບັດນີ້ນີ້ ບັດຕອນນີ້ນີ້ຄືມີຢູ່ໄທກໍໄດ້ ບັດປະຊາຊົນໄທກໍໄດ້ບໍ່ ຫຼືວ່າພໍ່ ຢູ່ໄທກໍໄດ້ ເພາະວ່າມີສຳມະໂນຄົວມາ ສຳມະໂນຄົວຂ້ອຍຢູ່ກັບອ້າຍດຽວນີ້. ໂອ້ ອ້າຍ 77 ລະ. ຢູ່ລາວເຮົາກໍມີຄືກັນ. ຢູ່ລາວນີ້ມັນກໍບໍ່ໄດ້ແຫຼະ ເພາະວ່າເຮົາໄປພຸ້ນເລີຍ. ໂດຍ ໂດຍ ໂດຍ. ກໍຮູ້ຕົວະ. ໂດຍ ໂດຍ. ເພາະໄປແຕ່ປີ 80. ເວົ້າງ່າຍຄືພໍ່ມີບັດປະຊາຊົນຝັ່ງໄທກັບອອສເຕຣເລຍເນາະ. ແມ່ນ. ອໍ ແຕ່ວ່າອັນນ່າ ຢູ່ເມືອງລາວນີ້ມີນ້ອງຊາຍຫຼ້າກັບເອື້ອຍ. ໂດຍ. ບ້ານໂພນຄຳ. ໂອ້ ບ້ານໂພນຄຳຢູ່ນະຄອນຫຼວງນັ້ນລະ. ໂດຍ ໂດຍ ໂດຍ. ເພາະວ່າອັນນັ້ນນ່າ ເພິ່ນບໍ່ໄປ ເພິ່ນບໍ່ໄປໃສ. ພໍ່ຢູ່ລັດໃດ ຢູ່ອອສເຕຣເລຍ? ຢູ່ນ່າ ລັດວິກຕໍເຣຍ ແມວເບີນ. ລັດວິກຕໍເຣຍ ເວົ້າບໍ່ໄດ້ ລີ້ນແຂງ. ວິກຕໍເຣຍ ແມວເບີນ ເປັນລັດທີສອງ. ອໍ ທີສອງຂອງອອສເຕຣເລຍ ເປັນລັດທີໜຶ່ງແມ່ນຊິດນີ ເພີມເອສເຕດ. ໂດຍ. ແລ້ວບາດນີ້ນ່າ ວິກຕໍເຣຍນີ້ເຂົາຮ້ອງກາເດັນສະເຕດ. ອໍ ກາເດັນສະເຕດ ແລ້ວມີສວນດອກໄມ້ອັນນັ້ນຫຼາຍນະ ເຂົາຮ້ອງກາເດັນສະເຕດ ແລ້ວຄົນໃຫຍ່ເປັນທີສອງ. ໂດຍ. ໂອ້ ອອສເຕຣເລຍມີທັງໝົດຫົກລັດ. ຫົກລັດໜຶ່ງເນາະ. ຕັ້ງແຕ່ໃດມາໃດເດ້ ບໍ່ເຄີຍປ່ຽນແປງເລີຍ. ໂອ້ ພໍ່ໄປຢູ່ຫັ້ນກໍຕັ້ງແຕ່ນ່າ ແຕ່ວ່າລັດໃຫຍ່ບໍ່ພໍ່? ລັດໜຶ່ງລັດໃຫຍ່ບໍ່? ໂອ້ ເຂົາແປງເປັນແລ້ວກໍຊິໄດ້ເປັນ 10 ລັດພຸ້ນຕິ ກໍຄືໄທນະ. ໂອ້ ກໍຄືເພາະວ່າປະເທດອອສເຕຣເລຍ ດິນຂອງມັນນີ້ເປັນອັນດັບສາມຂອງໂລກພຸ້ນເດ້. ໂອ້ ໃຫຍ່ເລີຍ ເປັນເກາະ. ໂດຍ ໂດຍ ໂດຍ. ບໍ່ມີຊາຍແດນຕິດກັບຜູ້ໃດ ແບບວ່ານ້ຳທະເລອ້ອມ. ໜາວບໍ່ພໍ່ຢູ່ພຸ້ນ? ໜາວຫຼາຍກວ່າຮ້ອນ. ໂອ້ ບາງລັດທີ່ພໍ່ຢູ່ເລີຍ. ໂດຍ ໂດຍ ໂດຍ. ແຕ່ວ່າບາງລັດກໍມີແຕ່ຮ້ອນຕະຫຼອດ. ໂອ້ ເປັນແນວນັ້ນອີກເນາະ. ບາງລັດກໍໜາວຕະຫຼອດ. ໂດຍ ໂດຍ ໂດຍ. ແຕ່ວ່າແລ້ວແຕ່ວ່ານັ້ນນະ. ຢ້ານກ້ອງບໍ່ເນາະ? ຮຽບຮ້ອຍແລ້ວ. ເຂົ້າໄປແລ້ວ ບໍ່ທັນດອກ. ດຽວອ້າຍຊິໄປໃສ່ຟິວເຕີໃຫ້. ສະບາຍດີ FC ເບິດເລີຍ. ເຄີຍເບິ່ງອ້າຍຢູ່ບໍ່? ຮະ ເຄີຍເຫັນພ້ອມ. ປາດໂທ້. ອໍ ໃຊ່ເຫາະ. ເອັກກໍປຽກໄດ້ເດ້. ຮະ? ຕັກເຂົ້າ ຕັກເອົາເລີຍກໍໄດ້ບໍ່? ເອີ ຕັກເອົາເລີຍ. ເຈັດເຂົ້ານີ້ຕັກເອົາເລີຍ ແຕ່ມັນສັ່ງຂອງພັດແລ້ວ. ໂດຍ ໂດຍ ໂດຍ. ແຈ່ວແມ່ນວ່າລູກຄ້າຈະປຸງເອງເດີເຈົ້າ. ຮະ? ແຈ່ວ ແຈ່ວໄປຕັກເອງ. ໂດຍ. ໂອ້ ໂດຍ. ແຈ່ວ ແຈ່ວມັນມີຫຼາຍແຈ່ວເດ້ ແຕ່ເຮົາໄປປຸງ. ໂດຍ ໂດຍ ພໍ່ ໂດຍ ໂດຍ. ມັກລົດໃດປຸງເນາະ. ບໍ່ເຄີຍກິນເນາະ ນີ້ບອກອ້າຍເດ້ ບໍ່ເຄີຍກິນຈັກເທື່ອ. ເຄີຍກິນແຕ່ຕຳແຈ່ວປາແດກຕອນໄປຈັ່ງຊັ້ນຕົວະ. ອັນນີ້ເພິ່ນກໍຫາທີ່ເປີດມາໄດ້ 2 ເດືອນແລ້ວນີ້. ໂອ້ ອັນນີ້ໂປຣໂມດໃຫ້ເລີຍນີ້. ມາໂປຣໂມດໃຫ້ໄດ້. ໂປຣໂມດໃຫ້ເລີຍນີ້. ສົມມັນຕ້ອງໃຫ້ລົດລາຄາໃຫ້ເດ້ເນາະ. ເອີ ຈະແມ່ນ. ໂປຣໂມດໃຫ້ບັກຢ່າງຄັກເລີຍ. 10 ເປີເຊັນ. ຮະ? 10 ເປີເຊັນ ໂອເຄ. ເອີ ເອົາຊັ້ນພີ່ນ້ອງເອີຍ ຖ້າ 10 ເປີເຊັນກໍຫາ ດຽວຫາປ້າຍກ່ອນ. ຊື່ວ່າຈັ່ງໃດກໍນ້ອງ? ອ່ານວ່າຈັ່ງໃດນະ? Today Hot Pot. ຮະ? ຮ້ານ Today Hot Pot. Today Hot Pot ໂອເຄ. ເອີ ຜູ້ໃດມາປາກເຊກໍມາກິນເດີພີ່ນ້ອງເດີ. ເອີ ເປັນຮ້ານອາຫານຈີນເນາະ. ມາຢ້ຽມ ມາຢ້ຽມ. ແຊບ ແຊບ ກໍຊິ ຜ່ານມາລະ ບໍ່ເພາະ ໂອ້ ເພິ່ນຕົກແຕ່ງງາມພີ່ນ້ອງເນາະ ແບບສວຍຫຼູອະລັງການເລີຍ. ປິດຈັກໂມງ ເປີດຈັກໂມງ? ເປີດ 9 ໂມງ. ນັ່ງສະບາຍ 9 ໂມງເຊົ້າ. ໂດຍ ປິດ 12 ໂມງ. ປິດ 2 ໂມງກາງຄືນບໍ່? ໂດຍ. ໂອ້ ກໍຖືວ່າໂອເຄເດ້ ເດິກຢູ່ພໍສົມຄວນ. ກໍຖືວ່າ ໂດຍ ໂດຍ ບໍລິການເດິກເວນຢູ່. ໂອ້ ຄັກໆໆ ຂໍອະນຸຍາດເດີເຈົ້າ. ໃສ ອ້າຍ ໂອເຄ ໂອເຄ ບໍ່ເປັນຫຍັງ. ອ້າຍວ່າຊິກິນນ້ຳເປົ່າໄດ້ ໄດ້ລະ ເພິ່ນໄດ້ຍິນໃຫ້ ເອົານີ້ກໍໄດ້ ໂດຍ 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 ໂອເຄ ບໍ່ມີນ້ຳຕານດອກ ບໍ່ມີນ້ຳຕານເນາະພໍ່ເນາະ ໂອ້ ກໍຄືຢູ່. ເອົາ ພີ່ນ້ອງເອີຍ ດຽວລໍອາຫານມາກ່ອນຈັກໜ່ອຍເນາະ ໝໍ້ມາແລ້ວ ພີ່ນ້ອງເອີຍເນາະ ໂອ້ ເອົາ ມີຕຸກກະຕາພ້ອມ ໂດຍ ສຳລັບເຂົ້າຜັດນີ້ບໍ່ໄດ້ເດີ ເພາະວ່າເຊຟເພິ່ນເມືອບ້ານ ອໍ ໂດຍ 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 ບໍ່ເປັນຫຍັງ ກິນນຳມື້ນີ້ກໍໄດ້ ເອົານ້ຳແຂງໃສ່ມາອີກບໍ? ໂອ້ຍ ບໍ່ພໍຮອດ 5 ນາທີກໍເບິດແລ້ວ ບໍ່ໃສ່ເປືອງກໍໄດ້ ພີ່ນ້ອງເອີຍ ເອົາ ຄັ້ງແລກໄດ໋ຊິໄດ້ກິນບາດນີ້ ມາຝາກຕົວ ເປັນແຈ່ວ ໂດຍພໍ່ ໂດຍ ໂດຍ ບໍ່ ມັກແຈ່ວແນວໃດ? ໂອ້ ໂດຍ ໂດຍ ພາເພິ່ນໄປເອົາເດ້ລູກ ໄດ້ໃຫ້ນ້ອງສາວພາໄປເອົາ ໂດຍ ໄປເລືອກ ເພາະວ່າເຮົາມັກແຈ່ວ ແນະນຳທຸກທີ່ ຕົ້ມແຈ່ວສົດ ແຈ່ວເຄັດ ເພງ ມີແຕ່ເພງເນື້ອໆ ຊ່ຳເນາະ ໂອ້ ໂດຍ ໃສເນາະ ແຈ່ວທີ່ນີ້ແຈ່ວຊີຟູດເດ້ເນາະ ສ່ວນຫຼາຍເຂົາເຈົ້າມັກແຈ່ວຊີ ອັນນີ້ແມ່ນເບິດບໍ່? ບໍ່ແມ່ນ ແມ່ນ ອັນນີ້ເຄື່ອງປຸງມັນນັ້ນບໍ່? ເອົາເຂົ້າປຽກຢູ່ໃນໝໍ້ນີ້ ໂອ້ ກິນເຂົ້າປຽກກໍໄດ້ ໃສ່ຖ້ວຍຢູ່ໃສ? ໂອ້ ບ້ານນອກເຂົ້າໃນເມືອງ ໂອເຄ ໂອເຄ ພີ່ນ້ອງເອີຍ ເຂົ້າຄົວກັນແດ່ນ້ອງເອີຍ ນະ ບໍ່ຫຼາຍດອກ ມັນເຜັດໂຕນີ້ ຖົ່ວເດ້ພີ່ນ້ອງເນາະ ແປວ່າຖົ່ວ ຖົ່ວລິສົງຫັ້ນນະ ບ້ານເຮົາເອີ້ນຖົ່ວດິນ ເພິ່ນມາປັ່ນ ມາລົງມາລາ ອັນນີ້ກໍແມ່ນບໍ່ລະ? ອັນນີ້ກໍແຈ່ວບໍ່? ຈັກແມ່ນຫຍັງເນາະ ພີ່ນ້ອງເອີຍ ຢ່າເວົ້າແຕ່ໄປທ່ຽວປະເທດເພິ່ນເລີຍ ເຮົາຊິບໍ່ອາຍບໍ່? ໃສ່ຜັກຫອມນຳບໍ່? ເອົາແຈ່ວເນາະ ໃສ່ເບິດ ມັນກໍຕ້ອງມີຜັກເດ້ແຈ່ວ ບໍ່ ຜັກຫຍັງ ກະທຽມເອົາ ກະທຽມຈຽວຊັ້ນບໍ່ຈັກ ເອົາ ລອງເບິ່ງກ່ອນເດີ. ນ້ຳຕານບໍ່ມີເນາະ ນ້ຳປາແທ້. ນ້ຳສົ້ມ ຊີອິ້ວ ນ້ຳມັນງາ ແຕ່ວ່າບໍ່ມີນ້ຳຕານເນາະ ພີ້ບໍ? ອໍ ນ້ຳຕານຢູ່ພີ້ ໂອ້ຍເນາະ ໂອເຄ ຄືຊິໄດ້ແລ້ວແຫຼະ ນີ້ກໍຄືຊິແຊບແລ້ວແຫຼະ. ອັນນີ້ເຄື່ອງປຸງມັນບໍ່ເນາະ? ໂດຍ ປາດໂທ້ ອັນຊິໃສ່ ມັນຄືຫຼາຍແທ້ ໂອ້ ຈັກແມ່ນຫຍັງ ນ້ຳດຳໆ ເຫຼໆ ກໍມີ ແມ່ນຫຍັງອັນ ໂອ້ ມີສູດເດ ອັນໃດກໍ ສູດແນະນຳບໍ? ໂດຍ ໂອ້ ໂຫ ມີຮອດໃນງອກໃນງາ ໂອ້ ແມ່ນຫຍັງອັນ ແປ້ງນົວ ໂອ້ ແປ້ງນົວກໍມີ ຢ້ານມັນບໍ່ນົວເນາະ ອີຫຍັງ ຫຶ ອັນໃດກໍ ນ້ຳກາເຟ ແຮ່ບໍ່ບອກອ້າຍ ຈັກຊິອ້າຍກໍກິນນ້ຳຟຣີດອກ ບໍ່ສັ່ງດອກມື້ກີ້ນີ້. ອໍ ນີ້ເຂົ້າປຽກ ເຂົ້າຕົ້ມ ນັ້ນແຫຼະ ດຽວຈະມາຊິມລອງເບິ່ງກ່ອນ ພີ່ນ້ອງເອີຍ ຈັ່ງວ່າກັນໄປ. ລອງວ່າ ມາ ປ້າ ມີຖົ່ວກໍພໍດີສອກໜຶ່ງ. ແມ່ເຈົ້າລາວກໍວ່າ ເນາະພໍ່ ຍາວຄັກຍາວນີ້ ງັດ ເພິ່ນເອົາໄປເດ້ໄກໆເດ້ ເພິ່ນ ເອົາ ອັນທີ່ວ່າເປັນຕາໜ່າງບໍ່ມີວ່າ ຊຸດນັກຮຽນມີ ມີຢູ່ເທົ່ານັ້ນ ເດ້ເພິ່ນເອົາມາ ອັນຕາໜ່າງມັນຈະໄປ ພັກໄດ້ສະບາຍ ເພື່ອໄດ້ຈອກໄມ້ ຈອກໄມ້ຈຸ້ມ ແລ້ວກໍຕ້ອງມີຕາໜ່າງເນາະ. ດຽວພໍ່ ໂອ້ ເອົາບໍ່ໄດ້ ເອົາບໍ່ໄດ້ ເອົາ ໂດຍ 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 ຂອບໃຈ ຂອບໃຈ ຈຸ່ມໆ ກິນນຳກັນນີ້ແຫຼະ ເອົາ ເຮັດແນວໃດ ຈຸ່ມໆເລີຍ ກິນເປັນໝູ່ ຈຸ່ມໃຫ້ມັນຮອດກ່ອນ ເຮັດກຳລັງຟຸດ ອັນນີ້ ອັນນີ້ຂັບລົດບັສເກົ່າ ກຸງເທບ. ອໍ ໄປກຸງເທບບໍ່ພໍ່? ເອີ ດຽວນີ້ບຳນານແລ້ວ. ອໍ ກະສຽນແລ້ວ ກະສຽນແລ້ວ. ເອີ ແລ້ວມາຊື້ລົດເຮັດແລ່ນນັ້ນ ສ່ວນຕົວ ລົດທົວແລ່ນທ່ອງທ່ຽວນີ້ແຫຼະ. ອໍ ເພິ່ນເຮັດ ອັນນີ້ພໍ່ເໝົາມາບໍ່? ເໝົາ ຈັກມື້ ມື້ລະເທົ່າໃດ? ຫ້າມື້ ເພາະວ່າເພິ່ນ ອັນນີ້ແບບກັນເອງນະ. ອໍ ຮັກແພງກັບອັນນ່າ ພວກທີ່ວ່ານັ້ນນະ ລູກຮັກ. ໂດຍ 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 ນັກສຸກ. ເຈົ້າ ເຈົ້າ ນັກສຸກ. ເອົ້າ ພີ່ນ້ອງເອີຍ ຮູ້ແຕ່ກັບນາງສຸກໂດນແລ້ວຕິ? ຍັງບໍ່ເຫັນໃດ. ນັກສຸກໃດ? ເອີ ຍັງບໍ່ເຫັນ. ດຽວລອງເບິ່ງກ່ອນເດີ. ມີແຕ່ລົມໂທລະສັບ. ຂໍອະນຸຍາດພີ່ນ້ອງເອີຍ. ໂອ້ ລາວນັກທຸລະກິດໄງ. ເຮັດຈັ່ງຊີ້ບໍ່? ລາວມີຮ້ານຄຳ ຮ້ານໄປເທື່ອໜຶ່ງ ແຕ່ວ່າເສຍຢູ່ວ່າບໍ່ຮັບໂທລະສັບ. ອໍ ຈຸ່ມລົງຈັ່ງຊີ້ບໍ່ພໍ່? ໂອ້ ຈຸ່ມນະ. ນີ້ມັນມີຕາໜ່າງເລີຍ ເປັນຈອມຕາໜ່າງ ຈັ່ງຊີ້ເນາະ. ເຜັດເຂົ້າຕົວນີ້. ໂອ້ ບໍ່ ເຮົາບໍ່ກິນເຜັດ. ອ່ະ ພໍ່ ເອີ ເອົາແຕ່ ໂດຍ ໂດຍ ພໍ່ຈອມຕາໜ່າງຄົນນັ້ນເລີຍ ຍັງບໍ່ໄດ້ຈຸ່ມໃໝ່. ເຮີ້ຍ ເອົາຈອມຕາໜ່າງມາໄດ້ລູກ. ໂອ້ ເດ້ ໂອ້ ຈັ່ງຊີ້ເດີພີ່ນ້ອງເດີ. ລອງຊິມເບິ່ງ ໃຫ້ພີ່ນ້ອງກິນເບິ່ງກ່ອນ. ລອງເບິ່ງ ແຊບເລີຍ. ເອີ ນີ້ມັນແມ່ນຂອງມັນຕິ. ໂອ້ ຕົວນັ້ນເນາະ. ເອີ ເຮັດ ເຮັດມັນກໍລົງເຮັດ ເຮັດ ເອົາໃສ່ແລ້ວກໍຕັດ ເອົາລົງໃຫ້ລາວໄດ້ເຮັດ. ໂດຍ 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 ໂດຍ. ເປັນຜັກສະເໜຍ ບໍ່ແລ້ວ ຊິມໃຫ້ພີ່ໃຫ້ນ້ອງເບິ່ງກ່ອນ. ເດີ ຄັບ ມາເດີພີ່ນ້ອງເດີ ກິນນຳກັນເນາະ. ອັນນີ້ເລີຍລາວໄປເອົາລາວແກ້ວລາວ ຊື້ປຸງລາວແກ້ວ. ເອີ ເປັນໄດ້ສັກໜ້ອຍເນາະ. ແຊບ ແຊບ ແຊບ. ເອົາ ມາ ພີ່ນ້ອງເອີຍ ກິນເຂົ້ານຳກັນເດີ ກິນອາຫານຈີນນຳກັນຄັ້ງແລກເນາະ ບໍ່ເຄີຍກິນຈັກເທື່ອ ບໍ່ຕຽງກໍໄດ້. ແຊບໆ ພີ່ນ້ອງເອີຍເນາະ. ຂອບອົກຂອບໃຈພໍ່ຫຼາຍໆເດີ ທີ່ພາມາກິນແນວແຊບໆ. ຂອບອົກຂອບໃຈຫຼາຍໆ. ພີ່ນ້ອງເອີຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ມາເຂົ້າຕິດຕາມຮັບຊົມເນາະ ໂດຍຕະຫຼອດມາ. ຈົ່ມຫາເຈົ້າຕະຫຼອດ. ໂດຍ ອັນນີ້ລະ ສູດທາງຮ້ານ. ບໍ່ ສູດທາງຮ້ານເຮັດໃຫ້. ອໍ ຄືເຮັດໃຫ້ອ້າຍຫຼາຍແທ້ ກິນບໍ່ເບິດ ມັນຊິບໍ່ລຸບຊຶ້ນບໍ່? ອໍ ໂອ້ຍ ໂດຍ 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 ໂອ້ຍ ຄືເອົາໃຫ້ເຮົາຄັກ. ໂດຍ ຂອບໃຈ ຂອບໃຈ. ບໍ່ເປັນຫຍັງ. ເອີຍ ພີ່ນ້ອງເອີຍເນາະ ມາກິນເຂົ້ານຳກັນເນາະ ພີ່ນ້ອງເນາະ ແຊບໆນຳກັນເດີ. ມັນລົງ ມັນຮ້ອນ. ໂດຍ ໃສ່ໂລດ ໃສ່ໂລດ ຂ້າເຊື້ອເດີພໍ່ ຂ້າເຊື້ອຢູ່ດອກ. ເນາະ ກິນເຂົ້າກ່ອນ ພີ່ນ້ອງເອີຍ ຈັກໜ້ອຍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໂດຍ ສະບາຍດີເດີພີ່ນ້ອງເດີ ດຽວພໍ້ກັນໃໝ່ເນາະ. ມາເດີ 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 FC ບ່າວສຽງເດີ. ໂດຍ ຂອບໃຈພໍ່ ມີແຮງຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໂດຍສະເພາະສະມາຊິກບ້ານໃໝ່ພຸດທະວົງ. ໂດຍ ເສຍສະຫຼະປັດໄຈ ຫຼືວ່າເງິນເນາະ. ໂດຍ ຂໍໃຫ້ເຈົ້າໃຫ້ມີ ຄ້າຂາຍອັນໃດກໍໃຫ້ຮ່ຳໃຫ້ລວຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະ ສານສົມບັດ ຊີວາລາຕິກາ ແຕ່ບໍ່ຂາດເທີ ສາທຸ ສາທຸ ຂອບອົກຂອບໃຈຫຼາຍໆ ຂອບອົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຊ່ອຍເນາະ ຄົນທຸກຄົນຍາກໃນບ້ານໃນເມືອງເຮົາ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີ. ສາທຸ ສາທຸ ມາ ມາກິນເຂົ້ານຳກັນບັດນີ້ພີ່ນ້ອງເອີຍ ແຊບໆ.